ຢູ່ທີ່ກອງບັນຊາການ ປກສ ແຂວງບໍ່ແກ້ວ ໄດ້ຈັດພິທີເຄື່ອນໄຫວວຽກງານ ແລະ ພົບປະໂອ້ລົມ ໂດຍການເປັນປະທານຂອງທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີທ່ານ ພົນຈັດຕະວາ ຈັນພອນເພັດ ຄຳສີ ຄະນະປະຈຳພັກແຂວງ, ຫົວໜ້າກອງບັນຊາການ ປກສ ແຂວງ ພ້ອມດ້ວຍຄະນະ, ມີບັນດາຫົວໜ້າຫ້ອງ, ຮອງຫ້ອງ, ກອງພັນປ້ອງກັນເຄື່ອນທີ່, ຄ້າຍຄຸມຂັງດັດສ້າງ ປກສ ເມືອງຫ້າເມືອງ ແລະ ພະນັກງານຫຼັກແຫຼ່ງກອງບັນຊາການ ປກສ ແຂວງ ເຂົ້າຮ່ວມ. ໃນພິທີ, ທ່ານ ພົນຈັດຕະວາ ຈັນພອນເພັດ ຄຳສີ ໄດ້ຂຶ້ນລາຍງານສະພາບຫຍໍ້ການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ແຂວງບໍ່ແກ້ວເປັນແຂວງທີ່ມີຊາຍແດນຕິດກັບສອງປະເທດ ທີ່ມີລະບອບການເມືອງທີ່ແຕກຕ່າງກັນ. ໃນການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງບໍ່ແກ້ວ ໄລຍະຜ່ານມາ ສາມາດຮັກສາຄວາມສະຫງົບໂດຍພື້ນຖານ, ສ້າງເງື່ອນໄຂໃຫ້ການພັດທະນາເສດຖະກິດສັງຄົມຂອງແຂວງ ແລະ ການລົງທຶນຈາກຕ່າງປະເທດ. ສະພາບປາກົດການຫຍໍ້ທໍ້ໃນແຂວງ ພວກເຮົາເຫັນວ່າເກີດຂຶ້ນເປັນຕົ້ນ ບັນຫາສິ່ງເສບຕິດ, ລັກຊັບພົນລະເມືອງ, ປຸ້ນຈີ້ຊິງຊັບ, ຄາດຕະກຳ, ລັກພາຕົວຮຽກຄ່າໄຖ່, ສໍ້ໂກງຊັບພົນລະເມືອງ, ແກັງຄອລເຊັນເຕີຕອບແຊັດ, ການລັກລອບນຳເຂົ້າສິນຄ້າເຖື່ອນ, ການລັກລອບເຂົ້າອອກເມືອງຜິດກົດໝາຍ, ບັນຫາອຸບັດຕິເຫດຕາມທ້ອງຖະໜົນ ແລະ ອື່ນໆ. ນັບແຕ່ເດືອນ 1 ຫາປັດຈຸບັນ ໄດ້ມີປາກົດການຫຍໍ້ທໍ້ເກີດຂຶ້ນຄື ມີຄະດີອາຍາເກີດຂຶ້ນ 185 ເລື່ອງ, ກັກຜູ້ຖືກຫາໄດ້ 102 ຄົນ, ຕ່າງປະເທດ 31 ຄົນ, ມີຄະດີຢາເສບຕິດ 95 ລາຍ, ກັກຜູ້ຖືກຫາໄດ້ 93 ຄົນ, ຍິງຫ້າຄົນ, ຕ່າງປະເທດ 34 ຄົນ, ຍຶດຂອງກາງຄະດີໄດ້ຢາບ້າຈຳນວນ 9,750,929 ເມັດ, ຢາໄອສ໌ສອງຖົງນ້ອຍ, ເຄຕາມິນ 15 ຖົງ, ຄອລລາເຈນ 77 ຊອງ, ປືນສັ້ນສີ່ກະບອກ, ລົດໃຫຍ່ສາມຄັນ, ລົດຈັກສີ່ຄັນ ແລະ ວັດຖຸສິ່ງຂອງຕ່າງໆ. ມີອຸບັດຕິເຫດເກີດຂຶ້ນທັງໝົດ 118 ຄັ້ງ, ຜົນເສຍຫາຍ ພາຫະນະເປ່ເພທັງໝົດ 218 ຄັນ, ຄົນໄດ້ຮັບບາດເຈັບ 140 ຄົນ, ເສຍຊີວິດ 22 ຄົນ, ມີອັກຄີໄພເກີດຂຶ້ນສາມຄັ້ງ, ລວມມູນຄ່າເສຍຫາຍ 305,865,000 ກີບ. ໃນໄລຍະ 4 ເດືອນຜ່ານມາ, ພວກເຮົາສາມາດມ້າງກຸ່ມແກັງສະແກມເມີໄດ້ຫ້າຄັ້ງ, ກັກຜູ້ຖືກຫາ 447 ຄົນ, ຄົນລາວ 33 ຄົນ, ຄົນຈີນ 20 ຄົນ, ຄົນມຽນມາ 394 ຄົນ, ໄດ້ຈັດຕັ້ງກຳລັງລົງກໍ່ສ້າງຮາກຖານການເມືອງໃນສອງເມືອງ ປະຈຳຢູ່ 26 ບ້ານຈຸດສຸມ. ໃນໂອກາດນີ້, ທ່ານປະທານໃຫ້ກຽດໂອ້ລົມ ແລະ ເນັ້ນໜັກຫຼາຍບັນຫາສຳຄັນຕໍ່ຄະນະພັກ, ຄະນະບັນຊາກອງບັນຊາການ ປກສ ແຂວງບໍ່ແກ້ວ ຈົ່ງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ເປັນທຸງຊັຍນຳໜ້າໃນການປົກປັກຮັກສາຄວາມສະຫງົບຮຽບຮ້ອຍພາຍໃນແຂວງ. ການຫັນລົງກໍ່ສ້າງຮາກຖານຕ້ອງໃກ້ຊິດກັບປະຊາຊົນ, ເພີ່ມຂະຫຍາຍກຳລັງແຮງທົ່ວປວງຊົນເຂົ້າໃນວຽກງານປ້ອງກັນຄວາມສະຫງົບຢ່າງແທ້ຈິງ, ຮັບປະກັນໃນເຂດບໍລິເວນຊາຍແດນ ແລະ ທ້ອງຖິ່ນມີຄວາມສະຫງົບ, ສຸມໃສ່ສະກັດກັ້ນບັນຫາຢາເສບຕິດ, ການລັກລອບຄ້າຂາຍເຖື່ອນ, ການຄ້າມະນຸດ, ການຄ້າຂາຍອາວຸດເສິກ, ປັບປຸງກົງຈັກການຈັດຕັ້ງພາຍໃນໃຫ້ແທດເໝາະກັບວຽກງານຕົວຈິງ, ເສີມຂະຫຍາຍຍ້ອງຍໍຊົມເຊີຍ ແລະ ຍົກສູງບຸກຄົນທີ່ມີຜົນງານດີເດັ່ນ ໃຫ້ມີຄວາມກ້າວໜ້າ, ປະຕິບັດລະບຽບວິໄນຢ່າງເຂັ້ມງວດຕໍ່ຜູ້ກະທຳຜິດກົດລະບຽບຂອງພັກ, ກົດໝາຍຂອງລັດ, ລະບຽບຂອງກຳລັງປ້ອງກັນຄວາມສະຫງົບ ແລະ ແກ້ໄຂປາກົດການຕ່າງໆທີ່ເກີດຂຶ້ນໃນສັງຄົມ ໃຫ້ທ່ວງທັນກັບເຫດການຕົວຈິງ ເພື່ອຕົວບຸກຄົນທີ່ກະທຳຜິດມາລົງໂທດຕາມລະບຽບກົດໝາຍ ແລະ ໃຫ້ຫຼຸດນ້ອຍຖອຍລົງຢ່າງຕັ້ງໜ້າ.